ໄດ້ຢູ່ບໍ່? ບໍ່ໄດ້ຢ້ານບໍ່? ບໍ່ຢ້ານດອກ ຄົນເຕັມຢູ່ຫົນທາງ ເຂົາເຈົ້າເພິ່ນຫຼິ້ນຕຶ້ມໆຢູ່. ໃຫ້ໝູ່ເປວຖືເຮີ້ຍ ເປວຖືເອົາ. ກຳລັງພາກັນມາແຕ່ເລາະສາດນ້ຳ ພີ່ນ້ອງເອີຍ ພາກັນເອົາ ສະບາຍດີ ໂດຍ ສະບາຍດີ ພາກັນເອົາຖັງນ້ຳຂຶ້ນລົດ ແລ້ວກະພານ້ອງໆເພິ່ນໄປເລາະຫາ ພາກັນກັບມາ ໄປເລາະຢູ່ໃນເມືອງອີກໜ້ອຍໜຶ່ງ. ມື້ສຸດທ້າຍ ທ້າຍສຸດແລ້ວ ອັນນີ້ກໍໄດ້. ເອົາ ພີ່ນ້ອງເບົາລີກໍເລີຍຫາກໍກັບມາ ແລ້ວກໍໄດ້ມີໂອກາດມາຖ່າຍຄລິບທາງນ້ອງສາວເນາະ ທາງນ້ອງປາຍ ພີ່ນ້ອງເອີຍ ທີ່ເບົາລີແຊວເພິ່ນກັບນ້ອງສຸກ ສຸກີ ສຸກີບໍ່ ຫຼື ສຸຂີ? ສຸກຫຍັງອະ? ກີ ສຸກີ ສຸກີບໍ່? ສຸກີ ເອີ ແມ່ນລະ ສຸກີ. ນ້ອງສຸກີ ແຕ່ວ່າເພິ່ນກໍກັບແລ້ວ ຜູ້ນັ້ນກໍໄດ້ກັບບ້ານແລ້ວ. ນຶກວ່າສຸຂີ ສຸຂີ ນີ້ຄິດວ່າສຸຂີ ສຸຂີກໍງາມຢູ່ເນາະ ຄັນວ່າສຸຂີກໍໄດ້ ເພິ່ນວ່າຊື່ສຸກີ. ນີ້ລະ ເຫັນລຸງເຮີມຮ້ອງແຕ່ສຸຂີ. ສຸຂີ ໄດ້ຫົວມາ ມັນຮ້ອງງ່າຍ. ໂອເຄ ເພາະວ່າເບົາລີຖ່າຍຄລິບລົງໄປມື້ຄືນນີ້ ກໍຫຼາຍຄົນກໍໃຫ້ຄວາມສົນໃຈທາງນ້ອງເພິ່ນກໍຄ່ອນຂ້າງຫຼາຍ ທາງນ້ອງປາຍນີ້ກໍ ພີ່ນ້ອງ ແລ້ວກໍຫຼາຍຄົນກໍບໍ່ຈັກວ່ານ້ອງເພິ່ນເປັນໃຜມາແຕ່ໃສແບບໃດນະ. ແມ້ແຕ່ບ່າວຈັນເອງກໍຍັງຖາມ ນັ່ງຄຸຍກັນມື້ຄືນນີ້ ບ່າວຈັນ ໃຜລາວມາແຕ່ໃສສາວ? ນ້ອງໃນເຮືອນນີ້ແຫຼະວ່າ ແຕ່ວ່າເປັນລູກພີ່ລູກນ້ອງກັນ ເພາະວ່ານ້ອງເພິ່ນສ່ວນຫຼາຍເພິ່ນກະຢູ່ໄທ ບໍ່ຄ່ອຍຢູ່ບ້ານ. ໄປເຮັດວຽກຢູ່ໄທພຸ້ນ. ຍັງຊິໄປຢູ່ບໍ່ເນາະ? ຍັງຊິໄປຢູ່. ມື້ໃດ? ປະມານວັນທີ 20 ນີ້ແຫຼະໄປ. ສອງສາມມື້ແລ້ວນີ້ເນາະ ມື້ນີ້ກະມື້ນີ້ 16 ລະ 16 17 18 19 20. ຈັກເດືອນເຈົ້າໄປຮອບທີ່ແລ້ວ? ໂອ້ ປີໜຶ່ງໄດ້ຮອດປີເດ້. ແປັບດຽວ ໄວຊ້ຳ. ໄວບໍ່? ສີ່ມື້ໜຶ່ງອັນເນາະ. ສີ່ມື້ ສີ່ມື້. ໄວແທ້ວະ ໄປຫາເດ້ ມາຫຼິ້ນດິນນຳກັນແວບໆໆ ຊິໄປປະກັນ ໄປຫາເດ້. ເດັກນ້ອຍກຳລັງຕິດເດ້ ຢູ່ດີກຳລັງແລ່ນນຳ. ມັນເປັນວົງຈອນຊີວິດແບບນີ້ແຫຼະ ເບົາລີ ຄັນວ່າແຕ່ກີ້ຄັນບໍ່ໄດ້ເຮັດຢູທູບກະຄືຊິຄືນ້ອງເພິ່ນນີ້ແຫຼະ ຄືຊິໄດ້ໄປເປັນວົງວຽນດຽວກັນນະ. ສົງການເຮົາກໍມາ ແລ້ວກະຫຼັງສົງການກໍໄປ ສ່ວນຫຼາຍກໍເປັນແນວນັ້ນ. ສົງການປີໜ້າກໍມາອີກ. ວົນດຸ. ວົນໄປວົນມາ ກໍປະມານນີ້ແຫຼະ ເບົາລີແຕ່ກີ້ກໍຫຼົບໄປຫຼົບມາ ຫຼົບໄປຫຼົບມາຢູ່ຊີ້ແຫຼະ ເປັນປາໂຕຫຼາຍປີ ຫຼາຍປີຢູ່ຄືກັນ. ອັນ ເຈົ້າຢູ່ແຖວຫ້ວຍຂວາງເນາະ ເຈົ້າເວົ້ານຳອ້າຍຄືນນີ້ເນາະ. ຫ້ວຍຂວາງ. ຫຼາຍຄົນກໍຖາມຢູ່ ຖາມຂ່າວ ຖາມຂ່າວ. ເບົາລີລົງຫາ ກໍລົງຄລິບມື້ຄືນນີ້ດອກ ຖ່າຍນ້ອງເພິ່ນຄລິບດຽວມື້ຄືນນີ້ ກໍທັງຜູ້ບ່າວຜູ້ແພວຫັ້ນແຫຼະ ກໍສົນໃຈຫຼາຍຢູ່ ອຶກກະທຶກນຶກນອງຢູ່. ນ້ອງຫັ້ນຊື່ນ້ອງປາຍເນາະ. ໂດຍ. ນ້ອງປາຍ ຕອນນີ້ອາຍຸ 21 ປີບໍ່? ໂດຍ. 21 ປີ ໄລ່ເບິ່ງມື້ຄືນ ແລະນ້ອງເພິ່ນຫັ້ນເປັນລູກຂອງ ເບົາລີເອີ້ນພໍ່ນ້ອງມັນ ເອີ້ນພໍ່ເຖົ້າ ເອີ້ນພໍ່ເຖົ້າ ແລະພໍ່ຂອງນ້ອງເພິ່ນນະເປັນ ເປັນນ້ອງຂອງພໍ່ຕາ ເປັນນ້ອງຂອງພໍ່ນ້ອງຢູລິ ຂອງແມ່ຂອງນ້ອງ ນ້ອງຢູລິເນາະ. ເປັນນ້ອງຂອງນ້ອງພໍ່. ແມ່ນ. ເປັນນ້ອງຂອງພໍ່. ແມ່ນ. ເປັນນ້ອງຂອງພໍ່ຕານະ ເອົາ ເວົ້າງ່າຍໆກໍໄດ້ ເສຍໄປ ທີ່ລາວເສຍໄປຫັ້ນ ເປັນນ້ອງແທ້ໆນີ້ແຫຼະ ແມ່ນ ນ້ອງແທ້ໆນີ້ແຫຼະ ເປັນນ້ອງແທ້ໆ ທີ່ລາວໄປເຝົ້າ ທີ່ລາວໄປເຝົ້າແມ່ເຖົ້າ ແມ່ເຖົ້າໃຫຍ່ຕອນນັ້ນແຫຼະ ໄປ ບ່າວລີຖ່າຍຄລິບລາວເລື້ອຍໆຢູ່ ຊ່ວງພາແມ່ເຖົ້າໄປຮັກສາຢູ່ມຸກດາຫານນັ້ນກໍໄດ້ ພີ່ນ້ອງເອີຍ. ອັນນີ້ລະແມ່ນລູກສາວລາວ ເປັນລູກກົກ ລູກກົກ ລະມີນ້ອງສາວອີກສາມຄົນ ລາວມີແຕ່ລູກສາວແຫຼະລາວ ມີລູກສາວເບິດເລີຍນະ ເປັນຍິງເບິດເລີຍສີ່ສາວ ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໃຜມີຄອບຄົວຈັກຄົນ ແບບດຽວກັນກັບແມ່ນ້ອງຢູລິນີ້ແຫຼະ ຜູ້ນີ້ກໍມີແຕ່ສາວ ສາມສາວ ມີສາມສາວ ຍິງເບິດເລີຍນະ ເຖິງວ່າຕະກູນທາງແມ່ເຖົ້າເພິ່ນວ່າຢາກມາແຕ່ຜູ້ຍິງຊະສ່ວນຫຼາຍ ມີແຕ່ຜູ້ຍິງ ພີ່ນ້ອງເອີຍ. ນ້ອງຍັງເປັນຜູ້ສາວຢູ່ເດ້ເນາະ ໂດຍ ຍັງບໍ່ທັນເຄີຍແຕ່ງງານແຕ່ງຫຍັງເນາະ ຍັງ ພີ່ນ້ອງເອີຍ ກໍເຫັນເພິ່ນຄຸຍກັນນ້ອງແນງນ້ອງແນງຢູ່ກັບບ່າວອັນນັ້ນມື້ຄືນນີ້ກໍໄດ້ ຕາມພາສາຜູ້ບ່າວຜູ້ສາວຫັ້ນແຫຼະ. ຍັງອັນນີ້ບໍ່ ຍັງບໍ່ທັນຢາກໄດ້ບໍ່? ຍັງ ມັນຍັງບໍ່ຟ້າວຄິດ ຈະບໍ່ຟ້າວ ຈະບໍ່ມີໃຜເອົາ. ບໍ່ແມ່ນວ່າຍັງບໍ່ຟ້າວ ຍັງບໍ່ຟ້າວ ບໍ່ມີໃຜເອົາ ເອົາ ວ່າດອກ ງ່າຍ ຖ້າຄົນມາຂໍມາແຕ່ງ ຍັງ ນ້ອງຊາຍຢູ່ເຊໂນກໍຈອງເດີ ຈອງເດີນ້ອງສາວ ມາຈີບເອົາວ່າ ຈອງໆ ນ້ອງ ເຫັນສະໝ້ອຍເນາະ ນ້ອງນິວເດ້ ຢູ່ເຊໂນ ນ້ອງເຮັດຢູທູບນຳກັນນີ້ແຫຼະ ກໍດີແລ້ວ ຄັນວ່ານັ້ນກະ ຍັງອາຍຸຍັງບໍ່ຫຼາຍ ພີ່ນ້ອງເອີຍ ອາຍຸຍັງ 20 ຄັນອົດໄດ້ອີກ 4-5 ປີກ່ອນ ຢາກໄດ້ ພໍດີແລ້ວ ຢາກໄດ້ຢູ່ບໍ່? ແລ້ວຖ້າມີກໍຢາກຢູ່ ມັນເອົາບໍ່ມີໄດ້ຊະ ຄືບໍ່ມີໃຜນັ້ນເນາະ ຄືບໍ່ມີໃຜຈິງຈັງ ສະໝ້ອຍໄດ້ ສະໝ້ອຍຢູ່ ຜູ້ໃດອັນນີ້ ຜູ້ໃດເຂົ້າມາຄຸຍກໍທັກເຮັດດິນໆ ດິນໆ ແລ້ວກໍໄປ ຄືບໍ່ມີໃຜຈິງຈັງ ມັນກໍເລີຍຍັງບໍ່ມີຊະ ທັນໄດ້ເຖິງເວລາເຮົາ ຍັງບໍ່ຮອດແນນເດ້ ຄືເພິ່ນວ່າ ອາໄສແນນເພິ່ນມາຮອດ ອາໄສແນນມາຮອດ ຄາວດຽວ ບາງຄົນຄຸຍກັນ 2-3 ເດືອນເອົາແລ້ວເນາະ ເອົາແລ້ວ ແຕ່ງນະ ແມ່ນ້ອງຢູລີມາເອົາກັບບ່າວລີ ມາຢູ່ນຳບ່າວລີ ສ່ຳນ້ອງເພິ່ນນີ້ໄດ້ບໍ່? ອາຍຸຈັກປີ? ປະມານ 19 ນີ້ແຫຼະບໍ່? 19 ບໍ່? ປີ 2018 ແມ່ນລະວະ? ຊ່ວງຫຼັງໂຄວິດບໍ່? ຫຼັງໂຄວິດບໍ່? ໂຄວິດນະ 19 ຕອນໂຄວິດເຂົ້າບໍ່ແມ່ນບໍ່? 18 ທັນໂຄວິດທັນມາ ໂຄວິດຢູ່ນຳກັນແລ້ວບໍ່ແມ່ນບໍ່? ໂຄວິດນະ ປີ 2018 ນີ້ແຫຼະ 2018 ນະ ໂຄວິດທັນມາ ປະມານ 18 19 ນີ້ແຫຼະ ອັນນີ້ນ້ອຍກວ່າໝູ່ ຕອນນີ້ຫັ້ນນ້ອງຢູ່ເຮືອນລວມກັນ ເປັນນ້ອງສີ່ ສາມ ສາມ ສີ່ຄົນ ເປັນຫົກຄົນເນາະ ໂດຍ ຫົກ ທັງພໍ່ເຖົ້າແມ່ເຖົ້າ ທັງພໍ່ທັງແມ່ ແຕ່ຜູ້ຍິງຫັ້ນ ຜູ້ຊາຍຜູ້ດຽວເທົ່າພໍ່ຫັ້ນ ຜູ້ຍິງຫ້າ ຜູ້ຊາຍຜູ້ດຽວ ຊາຍໜຶ່ງ ຈັກເຮືອນແບບໃດ ຢາກລືມເລີຍ ເຮືອນລາວບໍ່ຢາກຈື່ປານໃດ ໄປລົງແຕ່ ໄປແຕ່ ເປັນເຮືອນກໍ່ບໍ່? ເຮືອນແບບໃດວະ? ສອງຊັ້ນ ເຮືອນສອງຊັ້ນ ທາງລ່າງ ທາງເທິງເປັນໄມ້ເນາະ ໂດຍ ທາງລ່າງເປັນດິນ ບໍ່ໄດ້ກໍໄປລົງເຮືອນເນາະ ແຕ່ຫຶງແຫຼະ ຊິຫຼົງແລ້ວ ຄັນໃຫ້ໄປກໍຍັງບໍ່ຈື່ດອກ ຢູ່ລຸ່ມພຸ້ນ ພີ່ນ້ອງເອີຍ ບໍ່ໄດ້ກໍບໍ່ເຄີຍລົງດິນຈັກເທື່ອຢູ່ ບໍ່ມີໂອກາດ ບໍ່ມີໂອກາດ ຢູ່ບ້ານດຽວກັນແທ້ໆເດ້ນີ້ ມີແຕ່ນ້ອງໆຂຶ້ນມາຫາບໍ? ສ່ວນມາກກະໂທເອົາເດ້ ພີ່ຊາຍມາຫຼິ້ນແດ່ ມາແຕ່ງບຸນມາ ແກງໜໍ່ໄມ້ເດີ ໄດ້ຫຍັງເປັນຂອງຕົວເອງແດ່ລະ ໄປຫາເງິນ? ຍັງບໍ່ໄດ້ ຍັງບໍ່ໄດ້ ບໍ່ວ່າບໍ່ໄດ້ຫຍັງເລີຍ ຍັງເກັບເງິນຢູ່ ຈັກຊິຊື້ຫຍັງ ຍັງບໍ່ໄດ້ຊື້ຫຍັງໄວ້ ອັນໄດ້ເງິນເດືອນ ເດືອນເທົ່າໃດ? ຍັງ ໝື່ນ 12,000 13,000. ຫ້ອງເຊົ່າເຂົາຊື້ບໍ່ ຫຼືວ່າແນວໃດ? ຢູ່ນຳເພິ່ນ ກິນນຳເພິ່ນ. ກ່ຽວກັບຫຍັງຫັ້ນເນາະ ເຮັດງານ? ຮ້ານອາຫານ. ຮ້ານອາຫານຕາມສັ່ງບໍ່? ແມ່ນ. ພະແນກຫຍັງເຈົ້າເຮັດ? ເຮົາຢູ່ໃນຄົວ. ອໍ ຢູ່ໃນຄົວເລີຍ. ໂອ້ຍ ເປັນ ມັນກໍ ຜູ້ຊ່ອຍຄົວ ທັງບາງເທື່ອແມ່ຄົວຂາດ ເຮົາກໍເປັນຄົນຜັດເດ້. ໂອ້ ມີວິຊາຄືລຸງເຮີມເລີຍເດ້ນີ້ເນາະ ແປວ່ານັ້ນກະ ເອົາຢູ່ດົນນີ້ເປັນດີໄດ໋. ເປັນນະ ເປັນຢູ່ ຫາກມັນກະ ບາດເພິ່ນຂາດ ເຮົາກໍເປັນຄົນຜັດ. ເວົ້າຄວາມໝາຍ ເຮົາກະເຫັນເດ້ ເຫັນຕະຫຼອດ ເຖິງວ່າບໍ່ໄດ້ເຮັດກະຫັ້ນນະ ເພິ່ນໃຊ້ຫຍັງແດ່ ໃຊ້ຫຍັງແດ່ ໃຊ້ຫຍັງແດ່. ຄັນວ່າອະນາຄົດມີທຶນມີຮອນ ເຮົາກະມາເປີດຮ້ານຄ້າຮ້ານຂາຍຢູ່ບ້ານກະໄດ້ ເປັນໄປໄດ້. ກະຫຼາຍຄົນ ຫຼາຍຄົນທີ່ຢູ່ໄປໄທມາ ແລ້ວກະມາເປີດຮ້ານກະລຸ້ງເດ້ ລຸ້ງຫຼາຍຄົນຢູ່. ອາຫານແຊບ ໃຜກະຢາກເຂົ້າ. ເຈົ້າຢູ່ໄປຫຼາຍ ໄປຈັກເທື່ອລະ? ໄປ ເຮົາຢູ່ຕະຫຼອດ ຢູ່ໄທຕະຫຼອດເລີຍ ມາຢູ່ບ້ານເຖິງ. ຢູ່ໝ່ອງເກົ່າຫັ້ນບໍ່ ຫຼືວ່າຍ້າຍ? ຢູ່ໝ່ອງເກົ່ານັ້ນ ເຂົ້າປີທີ 3 ນີ້ແຫຼະ. 3 ປີລະ. ປີ 2 ປີ 2 ປີ 3. ອໍ 2 ປີ 3 ປີທີ່ ປີນີ້. ໂດຍ. ເດືອນລະ 12,000 13,000 ຊິເຫຼືອຢູ່ຕິຈັກ 7-8,000 ສົມມຸດວ່າເດືອນໜຶ່ງເນາະ ຍັງບໍ່ໄດ້ເນາະ. ເຫຼືອຢູ່. ກະຊິທຳມະດາ ແຕ່ວ່າຄັນຄົນຫຼິ້ນຄົນທ່ຽວນີ້ກະບໍ່ໄດ້ເດ້ ບໍ່ພໍຊ້ຳ ສ່ຳນັ້ນນະ. ເລີກງານມາກະເຂົ້າແຕ່ຫ້ອງ. ຄັນວ່າເກັບເງິນໄດ້ນີ້ກະໄດ້ຢູ່. ໂອເຄ ໝື່ນປາຍ ຕົກມື້ເທົ່າໃດວະ? ໂອ້ຍ ຫຼັກ 400 ພຸ້ນເດ້ເນາະ 400 ປາຍພຸ້ນເດ້ເນາະ. ໂດຍ ມັນ 405. ຄັນວ່າມື້ລະ 300 ມັນກະຊິຕົກຢູ່ 9,000 ເດືອນໜຶ່ງ 7-8-9,000. ໂອເຄ ໂອເຄ ເຮັດອັນມີອັນນັ້ນຄັກແນ່ ມີບັດແຮງງານຄັກແນ່ບໍ່? ໂດຍ MOU. ໂອເຄ ເປີດເລກບັນຊີໄວ້ຢູ່ບໍ່? ເປີດ. ເປີດໄວ້ນີ້ເດີ ໄວ້ເພື່ອໄດ້ຢືມໃຊ້. ກະສິກອນບໍ່? ໂດຍ. ໂອເຄ ບັນຊີອ້າຍກະຍັງບໍ່ໄດ້ຢູ່ເທົ່າປານນີ້ ເພາະວ່າຄົນຊິເປີດເລກບັນຊີໄດ້ນີ້ ມັນຕ້ອງ ມີບັດ ບັດ MOU. ວົນມາເລື່ອງບັນຊີກ່ອນໜ້ອຍໜຶ່ງ. ຄັນວ່າເຮົາສາມັນທຳບໍ່ໄດ້ ເຮັດບໍ່ໄດ້ ບັດສະປອດຊີ້ບໍ່ໄດ້ ຕ້ອງເປີດ ເປີດແລ້ວມາບ້ານມັນກະໃຊ້ໄດ້ປົກກະຕິນະ. ຍາກເລີຍ ເຂົາບໍ່ໄດ້ເປີດບັນຊີເນາະ. ແມ່ນ. ເຂົາຢ້ານບັນຊີມາອີກເດ້ ຜູ້ມື້ຍາກ. ແມ່ນ ເມື່ອຍໄປລະ ຫຼົບໄປຫຼົບມາ ຈັກຊິວ່າແນວໃດອີກ ຟັງເບິ່ງ ເພິ່ນວ່າຫຼັງສົງການນີ້ກະໄດ້. ຫຼັງສົງການ ນັບຕັ້ງແຕ່ມື້ອື່ນແລ້ວບໍ່? ກະຄືຊິແມ່ນຕິ ແມ່ນ ໜ້າຈະ 17 10 ນັ້ນໄປຫັ້ນແຫຼະ ຟັງໄປ. ເພິ່ນວ່າຢຸດ 5 ມື້ວ່າ. ອັນນ່າ ລົດພໍ່ເຖົ້າບໍ່ ເຈົ້າຂີ່ມານີ້? ແມ່ນ. ແບບດຽວກັບຂອງສາວນຸ່ນນີ້ບໍ່? ອັນດຽວກັນ. ອັນດຽວກັນຕິບໍ່? ຄົນລະສີ. ອັນເຈົ້າເອງຍັງບໍ່ໄດ້ມີຫຍັງເປັນຊິ້ນເປັນອັນ? ຍັງ. ມີແຕ່ເກັບເງິນ ຢູ່ກັບພໍ່ແມ່ຢູ່ເດ້. ມີແຕ່ເກັບເງິນໄວ້ຊື່ ໆ. ໂດຍ. ໂອເຄ ອັນຄວາມຝັນຢາກ ຄັນວ່າເງິນໄດ້ຫຼາຍນີ້ຢາກໄດ້ຫຍັງ? ຊິເຮັດຫຍັງກ່ອນ? ມີແຕ່ຖ້າມີເງິນກໍລົງທຶນຫຍັງສັກຢ່າງນີ້ແຫຼະ ມັນຢາກມີຫຼັກເປັນຫຼັກເປັນແຫຼ່ງເດ້. ຢາກມາຢູ່ບ້ານບໍ່? ຢາກມາຢູ່ບ້ານນັ້ນນະ. ໃຈນີ້ກໍບໍ່ໄດ້ຢາກໄປແລ້ວ ມື້ວັນທີ 20 ນີ້ຕິ ຊື່ໆຢູ່ບໍ່? ຖ້າມາບ້ານກໍມັນກໍບໍ່ຢາກໄປ ຖ້າຢູ່ພຸ້ນມັນກໍບໍ່ໄດ້ຢາກມາອີກເດ້ ອີກເລື່ອງໜຶ່ງນະ. ຖ້າມາບ້ານກໍບໍ່ຢາກໄປເດ້ ບັດຢູ່ໄທບັດຄືວ່າຊື່ໆຢູ່. ບ້ານກະທຳໄດ້ເງິນມາກະເປີດຫຍັງ ເປີດຮ້ານ. ເຂົ້າໃຈ ເຂົ້າໃຈອາລົມຢູ່. ເປີດຮ້ານຂາຍອອນລາຍຫຍັງກໍໄດ້ເນາະ. ໄດ້. ເພາະວ່າລາວເຄີຍຂາຍອອນລາຍມາຢູ່ເດ້. ແຕ່ຢູ່ບ້ານປີກ່ອນ. ຕ້ອງມີທຶນກ່ອນ. ຂາຍອອນລາຍຕິ ຂາຍອອນລາຍ ຊິຂາຍຫຍັງ? ຂາຍອອນລາຍກໍພໍໄດ້ຢູ່ ປີກ່ອນ ໄດ້ຢູ່ ໄດ້ຢູ່. ແຕ່ວ່າມັນບໍ່ມີທຶນເດ້. ມີທຶນນະຊິໄດ້. ແມ່ຄ້າອອນລາຍກໍຫຼາຍແທ້ເດ້ ດຽວນີ້ກໍ ຫຼາຍ ທຸກມື້ນີ້ນະ. ແລ້ວແຕ່ວາສະໜາໃຜມັນ. ມາໄວ້ລະ. ເຂົ້າມາ ເຂົ້າມາ ມາໄດ້ໄໝ? ມາບໍ່? ໄປນຳພໍ່ຫຼືໄປນຳແມ່? ເຮີ້ຍ ຍັງ ໄປນຳແມ່ຫຼືໄປນຳພໍ່? ໄປສະບາຍດີກ່ອນ. ໄປສະບາຍດີກ່ອນ ໄປ ໄປນັ່ງນຳແມ່ ໄປ ໄປນຳເອື້ອຍປາຍ ໄປ ໄປ ມາແຕ່ໃສ ມາແຕ່ໃສ? ໄປ ໄປຫຼິ້ນນຳມັນກ່ອນຊະ ໄປ ໄປຫຼິ້ນນຳແມ່ກ່ອນເດີ ໂອເຄ. ໄປໝ່ອງເກົ່າ ໂອ້ຍ. ນ້ອງເພິ່ນເປັນລູກກົກເນາະ ແຕ່ວ່າສ່ວນຫຼາຍນີ້ລູກຫຼ້າໄດ້ເພິ່ນໃຫ້ລ້ຽງພໍ່ລ້ຽງແມ່ເນາະ. ກໍຊິ ລູກຫຼ້າກໍ ລູກຫຼ້າກໍ ຄັນຊິຢູ່ນຳກັນເບິດເລີຍມັນກໍເປັນໄປບໍ່ໄດ້. ເປັນໄປບໍ່ໄດ້. ຄົນ ບໍ່ໄດ້ຢູ່ດອກ. ປາດໂທ້ ຄັນວ່າເອົາຜົວເບິດແລ້ວມາຢູ່ເຮືອນຫຼັງດຽວເນາະ ບໍ່ໄຫວອີກ ບໍ່ໄຫວ ບໍ່ໄຫວ. ແຕ່ວ່າມັນກໍແລ້ວແຕ່ ບາງຄົນກໍລູກກົກລ້ຽງກໍມີ. ແມ່ນ ບາງຄົນກໍລູກກົກ ລູກຄົນກາງ. ແຕ່ວ່າສ່ວນໜ້ອຍ ກໍແລ້ວແຕ່ອີກວ່າເນີ້ຍ ແຕ່ວ່າສ່ວນຫຼາຍເພິ່ນຈະຢາກໃຫ້ລູກຫຼ້າເພິ່ນແຫຼະຢູ່ນຳ. ໄປແລ້ວໄດ້ຜູ້ທາງນັ້ນ ໄປຮອດລູກຫຼ້າແລ້ວ. ຄືລັກຊິບັນຍາຍ. ມັນເປັນໄດ້ເຫັນລູກຫຼ້າ ເຮົາກໍລູກຫຼ້າຄືກັນໄດ໋ ເວົ້າດີໆໄດ໋. ເຮົາກໍລູກຫຼ້າຄືກັນ. ເບົາລີນີ້ກໍຫຼ້າກັບຫຼ້າມາຢູ່ນຳກັນເດ້ພີ່ນ້ອງ ຫຼ້າຕໍ່ຫຼ້າ. ລູກຫຼ້າມາຢູ່ນຳກັນ. ລູກຫຼ້າ ລູກຫຼ້າວະ ເປັນສ່ຳໃດແລ້ວ. ຄັນວ່າອັນນີ້ອ້າຍຕາມທາງ ຕາງຫຍອກຕາງຫົວເດີ ຄັນສ່ຳນ້ອງສຸກີນັ້ນ ຢູ່ນຳກັນໄດ້ບໍ່? ສົມມຸດວ່າ ຄັນວ່າເຮົາຄຸຍກັນຖືກຄໍກັນ. ປະເພນີເຂົາເປັນແນວໃດ? ບໍ່ ຄວາມໝາຍໜ້າຕານະ ຜ່ານບໍ່? ໜ້າຕາກັນໄດ້ຢູ່ ໄດ້ຢູ່. ແຕ່ເຮົາຕ້ອງເບິ່ງເລື່ອງນິໄສໃຈຄໍເນາະ. ໂອເຄ ໂອເຄ. ມີຫຍັງລະມາເວົ້າໄດ້ ຄືຍິ້ມເປີຍໆຢູ່. ຍິ້ມຢ່າງດຽວ. ຍິ້ມຢ່າງດຽວ. ເອີ ດີແລ້ວ ລາວເບິ່ງຄລິບຢູ່ເດ້. ໄປກິນເຂົ້າແມ່. ມີແຕ່ຍິ້ມ. ຄວາມໝາຍວ່າເຮົາຊິເບິ່ງແຕ່ໜ້າ ຮູບລັກພາຍນອກກໍບໍ່ໄດ້ອີກເນາະ ຕ້ອງເບິ່ງນິໄສໃຈຄໍ ທີ່ໄປທີ່ມາອີກວ່າເປັນແນວໃດຈັ່ງໃດ. ກໍເບິ່ງກັນໄປດົນໆຫັ້ນແຫຼະ. ຊິຄຸຍກັນຢູ່ບໍ່? ເອົາເຟສກັນ ຊິຄຸຍກັນຢູ່ບໍ່? ຖ້າເຂົາຄຸຍກໍຄຸຍ. ມັນຫາກສ່ວນຫຼາຍມັນບໍ່ຄ່ອຍມີຄົນຈິງຈັງຄືເຮົາເວົ້າຫັ້ນແຫຼະ. ຫຼາຍຄົນທີ່ມາຂໍມານັ້ນກໍຕິ ມາຄຸຍມາຫຍັງກໍໄດ້ ຫຼາຍ ມັນບໍ່ມີໃຜຈິງຈັງເດ້ ມັນກໍເລີຍຍັງຢູ່ແບບນີ້ ມັນກໍຍັງໄດ້ຢູ່ແບບນີ້ກ່ອນ. ມັນບໍ່ຖືກໃຈເຈົ້າແດ່ແມ່ນບໍ່? ກັບ ຫຼືວ່າເຂົາມາແປັບໆແລ້ວໄປ? ເຂົາກໍມາແປັບໆ ແຕ່ບາງເທື່ອເຮົາກໍຄຸຍໄປສັກພັກເຂົາກໍຫາຍ. ເວົ້າງ່າຍໆກໍມາຄຸຍໃຫ້ແບບຮູ້ສຶກດີ. ຮູ້ສຶກດີແປັບໆກໍໄປແລ້ວ ກໍໄປ. ບໍ່ ຄວາມໝາຍບາງທີບາງຄົນເຮົາຄຸຍໄປແລ້ວເຮົາເບື່ອເອງກໍມີເດ້ ເຮົາບໍ່ຖືກໃຈເຮົາຊີ້ນະ. ມີຢູ່ບໍ່? ກໍມີຢູ່. ມັນກໍມີ ແມ່ນ ແນວມັນ ມັນຍັງບໍ່ທັນຮອດມື້ມັນນະ. ຕ້ອງເຮັດເນື້ອຄູ່ວ່າຊັ້ນຊະ. ແຕ່ວ່າສັດສຸດຄືບາວລີເວົ້າຫັ້ນແຫຼະ ສ່ວນຫຼາຍ ສ່ວນຫຼາຍເລີຍແຫຼະ ຮ້ອຍທັງຮ້ອຍ ຄົນລາວເທິງເພິ່ນ ຜູ້ຊາຍນະ ເພິ່ນຈະເອົາເມຍມາລ້ຽງຍາ. ຊະສ່ວນຫຼາຍເລີຍ. ສົມມຸດວ່າເຮົາເອົາມາພີ້ເດຊະ? ກະລາວເວົ້າວ່າໄດ້ຢູ່ແມ່ນບໍ່ຄືນນີ້? ລາວວ່າໄດ້ຢູ່ລາວວ່າ. ໄດ້ຢູ່ລາວວ່າ. ລາວເວົ້າຄືນນີ້ເດ້. ສົມມຸດວ່າເຮົາບໍ່ຢາກເມືອຢູ່ພຸ້ນເນາະ ເຮົາຕ້ອງເອົາມາຢູ່ພີ້ນຳ. ແຕ່ເຮົາກໍຕ້ອງເບິ່ງຄອບຄົວເຂົາເດ້ ວ່າມີໃຜແດ່ລ້ຽງພໍ່ແມ່ເຂົາເຈົ້ານະ ເຂົາພ້ອມບໍ່? ແຕ່ວ່າບາວລີກໍໄປເລື້ອຍຢູ່ ຄອບຄົວເພິ່ນກໍໄປສຳພາດເລື້ອຍຢູ່. ລາວມີເອື້ອຍຜູ້ໜຶ່ງທີ່ຍັງເປັນສາວຢູ່ ສາວກອງມີຫັ້ນເດ້. ແຕ່ວ່າສ່ວນຫຼາຍຜູ້ຍິງເພິ່ນຊິໄປຢູ່ນຳຜົວເດ້ ຄົນລາວເທິງນະ. ຄືເປັນແບບນີ້? ເພິ່ນຊິປາດຖະໜາຢາກໄດ້ລູກຜູ້ຊາຍ ແຕ່ຄົນລາວເທິງນະ ແບບ ຊິໄດ້ເອົາລູກໃພ້ມາລ້ຽງຍາ. ແບບຄືອັນນີ້ບໍ່? ຄືຄົນຈີນນີ້ບໍ່? ບໍ່ຮູ້ແລ້ວ ຄົນຈີນເປັນຈັ່ງໃດບໍ່ຈັກ. ເຂົາຢາກໄດ້ຄົນຊາຍ. ບໍ່ຈັກຄືກັນ. ຢາກໄດ້ແຕ່ລູກຜູ້ຊາຍເດ້. ຜູ້ຍິງອອກນອກເດ້ ຜູ້ຊາຍເຂົ້າບ້ານຊີ້ເດ້. ແຕ່ວ່າຜູ້ຍິງມາກໍໄດ້ ມາແຕ່ວ່າບໍ່ໃຫ້ຢູ່ຮ່ວມເຮືອນດຽວກັນ. ເອົ້າ. ມາ ຄັນວ່າສົມມຸດວ່ານີ້ຄືເຮືອນນີ້ກໍມາປຸກເຮືອນຢູ່ຕ່າງຫາກ ຢູ່ກະຕູບ ຢູ່ນອກ ບໍ່ໃຫ້ຢູ່ນຳກັນ ມາໄດ້ຢູ່. ເຄີຍແນວນັ້ນ ຈັກຊິວ່າແນວໃດແຫຼະ. ແຕ່ກະລ້ຽງຄືເກົ່າ. ເອີ ກະເບິ່ງແຍງ ເບິ່ງແຍງ ແຕ່ວ່າມັນກໍເວົ້າງ່າຍວ່ານອນເຮືອນດຽວກັນບໍ່ໄດ້ນະ. ຖ້າເປັນໄວລຸ້ນຢູ່ໄດ້ ເປັນໄວລຸ້ນ ເປັນຜູ້ສາວ ເປັນຜູ້ບ່າວໄດ້. ແຕ່ພໍ່ເຈັບພໍ່ປ່ວຍກໍຮູ້ສຶກວ່າຂຶ້ນເບິ່ງບໍ່ໄດ້ອີກເດ້. ເພິ່ນເວົ້າ ຄືວ່າຊັ້ນ. ຍາກໄດ໋ ຍາກຫຼາຍຢ່າງຢູ່. ອີກທັງເຮົາກໍບໍ່ຢາກຈື່ປານໃດ. ຂຶ້ນຢຽບບໍ່ໄດ້ນະ ເບິ່ງໄດ້ແຕ່ຢູ່ລຸ່ມພີ້ນະ. ດຽວເບິ່ງຊື່ນີ້. ແມ່ນ ແມ່ນ. ປະມານໃດ ປະມານໜຶ່ງນີ້ແຫຼະ ແຕ່ບໍ່ຢາກຈື່ປານໃດ ເພິ່ນເລົ່າໃຫ້ຟັງຢູ່. ມັນກະຢາກເຄັ່ງຄັດໜ້ອຍໜຶ່ງຢູ່. ຮີດເພິ່ນເນາະ. ແຕ່ວ່າຄ່າດອງຄ່າຫຍັງນີ້ກະບໍ່ໄດ້ແພງ ຕາມເຂົາເຈົ້າເວົ້າຢູ່ພຸ້ນ ບໍ່ແພງ ເລັກນ້ອຍ. ແຕ່ວ່າຄ່າດອງຢູ່ບ້ານເຮົານີ້ ຫ້ວຍ ຄັນຄືບ່າວອັນນີ້ມາແຕ່ງກໍໜັກເຕີບຢູ່ເດ້ເນາະ. ຄົນນອກມາເນາະ ແມ່ນລະວະ? 300,000 ກວ່າບໍ່? 300,000 ເລີຍເຫລອ? ອັນນີ້ຫັ້ນເດ້ ອັນລາວແຕ່ງຫັ້ນແຫຼະ ປະມານ ບໍ່ຮູ້ແຫຼະ ຄູ່ມື້ນີ້ມັນແລ້ວແຕ່ເຮົາເວົ້າກັນເນາະ. ແມ່ນ. ມັນແລ້ວແຕ່ເຮົາເວົ້າກັນ ແຕ່ວ່າໂດຍຫຼັກ ຄັນບ້ານອື່ນມາເອົາບ້ານເຮົານີ້ແພງເດ້ ພີ່ນ້ອງເອີຍ. ແພງ. ຕາມທີ່ຮູ້ໆມາ ຄ່າດອງແພງ. ຄືຄ່າດອງໂຕເທົ່າໃດເຖິກ? ຮະ? ຄ່າດອງໂຕເທົ່າໃດ? ລືມແຫຼະ. ຄືວ່າ 16 ລ້ານເນາະ. 16 ລ້ານ 25 ບໍ່ 27 ນີ້ແຫຼະ. 16 27 16 ລ້ານ. ແຕ່ຄ່າຕະກີ້ມັນຫຼາຍເນາະ. ແຕ່ກີ້ເດ້ພີ່ນ້ອງ ແຕ່ກີ້ ແມ່ນໆ ແຕ່ກີ້ 16 ລ້ານ 27 ນີ້ແຫຼະ ແມ່ນແຫຼະ. ລືມນີ້ແຫຼະ ບໍ່ຄ່ອຍນັ້ນປານໃດ. ເພິ່ນກະອັນນັ້ນຕາມກະຕາມເພິ່ນໄປເລີຍ. ແລ້ວກະຄັນແຕ່ງເອົາໃພ້ມາເຮືອນນີ້ກະແພງ ບ້ານເຮົາ ກໍລະນີວ່າ ຄັນແຕ່ງເອົາໃພ້ມາເຮືອນ ມາລ້ຽງປູ່ລ້ຽງຍ່າ ກະຊິອີກແບບໜຶ່ງອີກ ຄ່າດອງກະຫັ້ນນະ ກະເວົ້າບໍ່ຍາກ. ມັນບໍ່ຄືກັນເດ້ເນາະ. ບໍ່ຄືກັນ ບໍ່ຄືກັນ ແລ້ວແຕ່ເວົ້າກັນນະ. ອັນຄົນບ້ານດຽວນີ້ກະທຳມະດາ ຈັ່ງໃດດຽວນີ້ ບໍ່ຈັກ ຈັກເຂົາເຈົ້າແຕ່ງກັນເທົ່າໃດ. ສ່ຳເກົ່າແຫຼະເນາະ. ກໍແລ້ວແຕ່ຄົນເຂົາເວົ້າເອົາ. ຄຳບ້ານນ້ອຍ ບ້ານນ້ອຍກັບບ້ານເຮົາມີຄຳ. ເອີໆ ແມ່ນ ພໍຄຳບາດໜຶ່ງກະ ມີໄດ໋. ແຕ່ບ້ານເຮົາ ແຕ່ບ້ານເຮົານະບໍ່ມີຄຳ. ເອີ ບ້ານນ້ອຍນະມີຄຳ. ທີ່ບ້ານເຮົາໄປເອົາພຸ້ນປັບກໍມີຄຳ ບັດເມື່ອຜູ້ນັ້ນບ້ານນ້ອຍມາເອົາບ້ານເຮົາກໍມີຄຳ. ແມ່ນໆໆ. ແຕ່ບ້ານເຮົານະ ບ້ານເຮົາກັນເອງນະບໍ່ມີຄຳ. ຄຳບາດໜຶ່ງກໍເຈັບເສັ້ນຫຼາຍເຕີບແລ້ວນະດຽວນີ້ ພີ່ນ້ອງເອີຍ. ໜັກເດ້ດຽວນີ້ນະ ບາດໜຶ່ງ. ຄື 72,000 ບໍ່ ເຫັນໄດ້ແວ່ວມື້ນະ. ມັນລົດລົງເດ້. ຢູ່ໂຣບິນສັນ 80,000 ກວ່າ. ຢູ່ລາວພັດ 50 ປາຍ 50 ປາຍລ້ານ. 52. ຄຳບາດດຽວ ພີ່ນ້ອງ ປາດໂທ. ແລ້ວເວົ້າກັນຢູ່ວ່າຊິບໍ່ໄດ້ຜົວຍ້ອນຄຳແພງນີ້ແຫຼະ. ແມ່ນ. ຄຸມື້ນີ້ແຮງຍາກ ແຮງຄຳແຮງແພງອີກ ຍັງຊິບໍ່ໄດ້ບັດນີ້ນະ. ບໍ່ ບໍ່ຄຳແລ້ວເຮົາກໍວ່າ ເອີ ຢາກໄດ້ຢູ່ເດ້ບັດນີ້. ບໍ່ເອົາ ບໍ່ ບໍ່ໄດ້ຜົວບັດນີ້. ເອີ ເລືອກຕິບາດ. ຕ້ອງເລືອກເດ້ ລະຫວ່າງ ຄຳກັບຜົວ. ເອົາແລ້ວເຈົ້າ ຄຳກໍໄປຫາຫຼັງບັດນີ້ ເອົາຜົວກ່ອນ ໄປຢູ່ກັນກະຫາເງິນຊື້ຄຳບັດນີ້. ເດີ່ນເດນກໍມີແຫຼະຕິເນາະ. ມີ. ເຮືອນລາວກວ້າງ ກວ້າງຢູ່ແມ່ນບໍ່? ໂດຍ ເດີ່ນທາງເໜືອເບິ່ງກໍມີ. ເພາະບາວລີກໍບໍ່ໄດ້ຄ່ອຍຮູ້ປານໃດ. ເອີ ແມ່ນແຫຼະ ທາງອອກນີ້ກໍມີເນາະ. ບ່ອນເດີ່ນແປນ. ໂອເຄ ພີ້ແຫຼະເໝາະກວ່າ ສົມມຸດວ່າຊິໄດ້ມາຢູ່ ສົມມຸດວ່າມີຄອບຄົວຫັ້ນນະ. ງາມເດ້. ໂອເຄ. ຖົມ ເອົາ ມີດິນມີເດີ່ນແລ້ວເດີພີ່ນ້ອງເດີ. ພ້ອມ ຍັງຂາດແຕ່ເຮືອນ ປະກາດຂາຍນ້ອງສາວແລ້ວໄດ້ບາດ. ອີຫຍັງລະ ກຳລັງຊິເວົ້າເລື່ອງ ລົດເບິດນ້ຳມັນບໍ່? ລົດດັບ ນ້ຳມັນ ໂອ້ ລິດລະເທົ່າໃດ? ລິດລະ 40 ພັນແລ້ວດຽວນີ້ ເຕີມ 20 ພັນມັນກໍໄດ້ໜ້ອຍດຽວ. ມາຄືບໍ່ເບິດພ້ອມບາດ ຕຶກໆໆ ເອີ ມາກຳລັງກັບໝາໂລດບາດນີ້ ລົງຈາກລົດໄວແລ້ວກະ ກຳລັງຊິເວົ້າເລື່ອງອັນນີ້ ໂອ້ຍ ຊິຂາຍບໍ່ອອກຍ້ອນແລ້ວ ກຳລັງຊິເວົ້າເລື່ອງ ກຳລັງຊິໂປຣໂມດນ້ອງສາວວ່າມີດິນມີເດີ່ນຮິມທາງຄັກແນ່ວ່າຫັ້ນນະ ໝາພັດເຫົ່າຂັດຈັງຫວະ ຂັດຈັງຫວະຊັບ ຊິຂາຍບໍ່ອອກຍ້ອນແລ້ວບາດ. ເອີ ເອົາແລ້ວ. ໂອ້ ເດີ່ນແປະທາງນີ້ຫາຍາກເດ້ຄູ່ມື້ນີ້ ຊິບອກໃຫ້ ເອີ ແພງພ້ອມ ໜ້ອຍດຽວເຂົາເຈົ້າກໍຂາຍເປັນແສນສອງແສນ ເຫັນບໍ່? ແປະທາງຢູ່ແລ້ວວ່າ ແປະເດ້ ແປະທາງໃຫຍ່. ຮະ ຢ້ຳວ່າເອີຍ ໂອ້ ຍັງຂາຍບໍ່ອອກ ຄືລາວມີດິນອັນນີ້ທາງແມ່ເຖົ້າບໍ່? ໂດຍ ທາງພໍ່ບໍ່? ທາງພໍ່ຕູ້ບໍ່? ທາງແມ່ຕູ້ບໍ່? ທາງແມ່ຕິ? ທາງແມ່. ເອີ ທາງແມ່ລາວ ແຕ່ວ່າໂຕຢູ່ລຸ່ມພຸ້ນເດ້? ທາງແມ່ຄືກັນ. ອໍ ຂອງພໍ່ເຖົ້າບໍ່ທັນມີເນາະ. ບໍ່ມີ ທາງພໍ່ ມີແຕ່ນາ ທາງພໍ່ເຖົ້າ ທອງນະ ທອງກໍມີແຕ່ນາ ນາຕິ? ເຈົ້າປັນໃຫ້ຢູ່ນາ ເປັນນາ ໃຫ້ແຕ່ນາ. ຄ່າດອງບ້ານເຮົາເທົ່າໃດດຽວນີ້ ບໍ່ປ້າ? ຄ່າດອງບ້ານເຮົາເທົ່າໃດດຽວນີ້? ປະມານ ໂປຣໂມດເລີຍ. ບໍ່ວ່າພີ່ນ້ອງເພື່ອຢາກຮູ້ເລີຍນະ ຕ່າງເປັນຄວາມຮູ້ເລີຍ ບອລລີກໍບໍ່ຮູ້ຈັກກໍດີເດ້ ເພາະແຕ່ເຫິງລະ ສົມມຸດຄົນໃນບ້ານເອງ ເອົາຄົນໃນບ້ານເອງ ເອົາ ທຳມະດາກັນຊັ້ນ ບໍ່ໄດ້ມີຄຳໃດເນາະ. ບໍ່ ກໍວ່າເປັນໄມ້ ເປັນຮາກໄມ້ຕາມ. ເອີ ປະມານຫຼັກ 20 ນະພີ່ນ້ອງ ຫຼັກ 20 ລ້ານໄປ ບໍ່ຮອດຊ້ຳບໍ່? ຄົນໃນບ້ານເອງນີ້ເດ້. ບໍ່ໄດ້ຮອດດອກເນາະ. ປະມານ 20,000 ປາຍໄປພີ່ນ້ອງ ຄັນວ່າ 10 ປາຍລ້ານ 17 ລ້ານກໍຊ່ຳຄ່າດອງແມ່ຢູລິແຫຼະ ຄັນວ່າຫຼັກເດີມມັນກໍ 17 ກໍບໍ່ໄດ້ຍື່ນເບິດຊ່ຳໃດ. ບໍ່ໄດ້ຂຶ້ນບໍ່ຊະດຽວນີ້ນະ? ບໍ່ໄດ້ຂຶ້ນເລີຍເຫາະ? ແຕ່ບ້ານອື່ນເນາະ. ຂຶ້ນແຕ່ບ້ານອື່ນຊະເນາະ. ບ້ານອື່ນ. ຄັນບ້ານອື່ນມາເອົາໄດ້ຫະ ບ້ານອື່ນມາເອົາໄດ້ຫະ. ແພງນະ. 30 ລ້ານ 40 ລ້ານ. ອັນນັ້ນກໍໃກ້ເຮືອນເຮົາກໍ 70 ກວ່າລ້ານເດ້ 75 ລ້ານ. ເອົາບ້ານອື່ນມາເອົາ. 75 75 ກໍແສນປາຍ ເອົາ ແສນກວ່າບາດ ເອົາ ແລ້ວ 75 ຍື່ນເບິດບໍ່ບັດນີ້? ບໍ່ ໄດ້ຍິນວ່າຍື່ນເບິດເດ້. ແລ້ວແຕ່ຜູ້ມີເງິນ ເຂົາຄຸຍກັນ ແລ້ວແຕ່ຄຸຍກັນ. ແລ້ວແຕ່ຄຸຍກັນ. ມີຄຳອີກບໍ່? ມີ ຄຳກໍມີ. ມີຄຳ ງົວ ມີຄວາຍ ມີງົວອີກ ມີງົວສອງ ຄຳ 2 ບາດພໍແຮງແທ້ເນາະເຮີ້ຍເນາະ. ເພິ່ນມາເອົາບາດດຽວເດ້. ປະມານບາດດຽວ. ເອີ ເພິ່ນອາດຈະເວົ້າສອງ ເພື່ອຕໍ່ເພື່ອຫຍັງກະນີ້ນາ ເຖົ້າແກ່ເພິ່ນ. ໂອເຄ ກະຫຼັກ 30 ປາຍ ຫຼັກ 5 ກະມີ 30 ກວ່າລ້ານ 50 ລ້ານ 60 70 ແລ້ວແຕ່ຄືນ້ອງເພິ່ນເວົ້ານີ້ແຫຼະ ແລ້ວແຕ່ເຂົາເຈົ້າຄຸຍກັນ. ແຕ່ວ່າສ່ວນຫຼາຍບ້ານເຮົານີ້ເພິ່ນບໍ່ຄ່ອຍໃຫ້ຍື່ນເບິດ. ແມ່ນ. ມີແຕ່ຄາດໄວ້ ໃຫ້ຄາດໄວ້ ຄາດໄວ້ເປັນຕົວດຶງກັນ ເປັນຕົວດຶງກັນ ຢ້ານຝ່າຍເມຍໄປຫຼິ້ນບ່າວຫຼິ້ນແພວ ຢ້ານທັງຜົວໄປຫຼິ້ນຜູ້ແສດຜູ້ສາວນີ້ນາ. ຄັນວ່າຄົນໃດເຮັດຜິດກໍແມ່ນ ເສຍຄືນ ມາເສຍຄືນ ຫຼືວ່າເສຍເພີ່ມເປັນອີກເທົ່າໂຕກໍໄດ້ ປັບໃໝຫຍັງຊີ້ນະ ຊິປະມານນັ້ນແຫຼະ. ຄືຄ່າດອງບອລລີນີ້ກໍໃຫ້ເພິ່ນ 7 ລ້ານບໍ ທີ່ເຫຼືອກໍຍັງປະຢູ່ຫັ້ນແຫຼະ ຍັງຄືເກົ່າ. ແຕ່ວ່າໃນຊ່ວງນັ້ນມັນຜັດເງິນຄຳວ່າ 17 ລ້ານ ໂຫ ມັນກໍຫຼາຍເຕີບເດ້. ເງິນຊ່ວງນັ້ນ ເປັນເງິນບາດກໍຂຶ້ນເດ້. ແມ່ນ ເງິນບໍ່ທັນເຟີ້ພີ່ນ້ອງ. ຄືດຽວນີ້ໃສ 10 ປາຍລ້ານນີ້ ເຟີ້ດຳ. ຫຼາຍເດ້ 20,000 ປາຍໜຶ່ງບໍ່? 20,000 ປາຍ. ເມື່ອກ່ອນ 1,000 ກໍ 2-3 ແສນເນາະ 200,000 250,000 ເມື່ອກ່ອນ. ດຽວນີ້ເຟີ້ແຮງ. ມີ 600,000 ຕິ? 680,000 ລະ. 680,000 190,000. ໂອເຄ ຄັນມັນນັ້ນ ອ້າຍຖາມນະບໍ່ກິນ ຄັນວ່າໃຫ້ເມືອຢູ່ພຸ້ນ ເມືອໄດ້ບໍ່? ສົມມຸດວ່າເມືອຢູ່ເຊໂປນ. ລອງເບິ່ງກັນຕິ. ບໍ່ ເວົ້າໂດຍໃຈຕອນນີ້ ນະຕອນນີ້. ຖ້າຕອນນີ້ກໍບໍ່ແຫຼະ ຈັກຊິເປັນແນວໃດເນາະ ຢູ່ໄກຊ້ຳ. ມັນກໍເຂົ້າໃຈຢູ່ດອກພີ່ນ້ອງ ຍັງບໍ່ທັນເຄີຍເຫັນຈັກເທື່ອອີກຊ້ຳເນາະ. ຍັງບໍ່ເຄີຍເຫັນ ບໍ່ຮູ້ຊ້ຳ ຈະເປັນແນວໃດ. ກໍມັນຍັງບໍ່ໄດ້ມັກກັນ ຍັງແບບວ່າ ຍັງແບບ ຍັງບໍ່ໄດ້ຫຼົງເຂົາຫັ້ນນະ. ຍັງຄຸຍໆ ແນ່ໆ. ຄັນຫຼົງກໍແລ້ວ ໄກປານໃດກໍໄປ. ແຕ່ວ່າຕ່າງຄົນຕ່າງຍັງອັນນີ້ຢູ່ ຍັງບໍ່ທັນມີຜູ້ໃດເປັນຫຼັກເປັນແຫຼ່ງ. ຜູ້ນັ້ນກໍລາວກໍຍັງຢູ່ນຳເຮືອນພໍ່ແມ່ ທາງບ່າວຜູ້ນັ້ນເພິ່ນກໍ ບ່າວສຸກີເພິ່ນກໍ ອັນນີ້ນີ້ທຽບໃສ່ກັບບ່າວນັ້ນນະ ບ່າວສຸກີເພິ່ນຫັ້ນ ພີ່ນ້ອງ. ຄືນ້ອງເພິ່ນນີ້ກໍຢູ່ກັບພໍ່ແມ່ຄືກັນ ທາງນີ້ກໍໄດ້. ຄັນວ່າມີເງິນມີທອງຫຼາຍໆນີ້ ຢາກລົງທຶນ ຕາມເບິ່ງນ້ອງເພິ່ນນີ້ ລົງທຶນມັນກໍຕ້ອງມີທີ່ພັກອາໄສເປັນຫຼັກເປັນແຫຼ່ງກ່ອນ ມັນຈຶ່ງລົງໄດ້ເນາະ. ແມ່ນບໍ່ ແມ່ນບໍ່? ລົງທຶນແບບຂາຍເທື່ອເລັກເທື່ອໜ້ອຍອອກມາ ແບບໄດ້ເງິນ ໜ້າຈະປຸກຮ້ານປຸກຫຍັງເລີຍ. ປຸກຢູ່ໃສບາດນີ້ ສົມມຸດວ່າປຸກ ກໍຕ້ອງຫາເຊົ່າຫຍັງບໍ່ ຢູ່ເຮືອນເຮົາຫຍັງກໍໄດ້ ຄັນວ່າເຮົາຂາຍອອນລາຍ ເຮົາຂາຍດີແລ້ວ. ຕະກີ້ເຈົ້າເຄີຍຂາຍ ເຈົ້າຂາຍຫຍັງເນາະ? ຂາຍຄຣີມ. ຂາຍຄຣີມ. ມັນກໍໄດ້ຢູ່ແຕ່ຖ້າເຮົາມີທຶນຫຼາຍ. ມັນກໍໃຊ້ທຶນເດ້. ຊິໄດ້ຢູ່ດອກ ເພາະວ່າລາວກໍຄົນຜິວຂາວຄືຫຍັງເດ້ ຂາຍຄຣີມແລ້ວກໍ ວ່າໃຫ້ຄົນດຳໆມາຂາຍມັນກໍບໍ່ໄຫວເດ້ເວີຍເນາະ. ບໍ່ມີໃຜຢາກຊື້ນຳເລີຍ. ອັນນີ້ຊິໄດ້ຢູ່. ໜ້າຈົນອາຍ. ດູຊິ ນີ້ ຄົນລະສີເລີຍບໍ່? ອຸ້ຍ ໄປສີດມາບໍ່? ຍັງບໍ່ທັນຖືກແດດຫຼາຍເດ້ ໃຫ້ກໍມາ. ມີແຕ່ວ່າໄປສີດ. ຄັນວ່າຂີ່ລົດຈັກເລາະ ໂອ້ຍ ລອງກວ່າ ຈັກ 4-5 ມື້ນີ້ ສີຜິວປ່ຽນຢູ່ດອກ. ແປັບດຽວ ມາກໍຢູ່ແຕ່ບ້ານເດ້. ສ່ວນຫຼາຍຄົນມາແຕ່ພຸ້ນລະ ມັນໜຶ່ງນ້ຳ ນ້ຳປະປາ. ແມ່ນ ນ້ຳປະປາ ມີສ່ວນຄ່ອນຂ້າງຫຼາຍ. ນ້ຳປະປາເຮັດໃຫ້ ເອົາອີກແລ້ວ ເປັນຫຍັງລະຫັ້ນນະ? ໄປເບິ່ງດູນູ່ນ ເບິ່ງໃຫ້ແດ່ ເປັນຫຍັງນະ ບໍ່ລົງໂຕກັນລະ. ໂອ້ຍ ໂອເຄ ກໍປະມານນີ້ແຫຼະພີ່ນ້ອງ ດຽວມັນຊິເດິກ ນ້ອງເພິ່ນມາ ບໍ່ມີຫຍັງຫຼາຍ ກໍມາຖ່າຍຄລິບຖາມໄຖ່ນ້ອງເພິ່ນມາແຕ່ກຸງເທບ ແລ້ວກໍມື້ຄືນນີ້ບ່າວລີໄດ້ຖ່າຍຄລິບເພິ່ນລົງໃນຊ່ອງ ກໍມີພີ່ນ້ອງສົນໃຈຄ່ອນຂ້າງຫຼາຍນະ FC ກໍຄ່ອນວ່າມັກ ກໍເລີຍມື້ນີ້ມາຖາມສ່ວນໂຕໜ້ອຍໜຶ່ງ. ທາງຜູ້ບ່າວກັບແລ້ວ ທາງນັ້ນກໍໄດ້ ເພິ່ນກັບ ເພິ່ນຂໍເຟສເຈົ້າບໍ່? ໂດຍ. ບັງເອີນໂທລະສັບຕາຍອີກເດ້ ຜູ້ນັ້ນກໍໄດ້. ຂໍໄດ້ມື້ດຽວ ໂທລະສັບກໍຕາຍຍ້ອນນະ. ແຕ່ກໍບາບລາວ. ແຕ່ວ່າອັນສາວບອກກໍວ່າບໍ່ໃຫ້ສັກແລ້ວວ່າ ແຕ່ກໍໄດ້ໄປສັກ. ອໍ ຕົກນ້ຳແລ້ວໄປສັກ. ຕົກນ້ຳແລ້ວໄປສັກເລີຍ. ດື້ເອງຫວາ? ຮຽບຮ້ອຍຕິ. ໂທລະສັບກໍເຄື່ອງດຽວຊັ້ນ. ໄປຊັ້ນນະ ແຍກຍ້າຍກັນ ເຮົາກໍໄດ້ບັດນີ້ ພີ່ນ້ອງເອີຍ ມີແຕ່ ປະມານນີ້ແຫຼະ ເລື່ອງລາວຂອງນ້ອງເພິ່ນກໍໄດ້ເປັນໄວລຸ້ນນະ ເປັນຜູ້ສາວກຳລັງສ້າງເນື້ອສ້າງໂຕ ກຳລັງເກັບເງິນເກັບທອງຢູ່ພີ່ນ້ອງເອີຍ. ກະສ່ວນຫຼາຍກະໄປໃຊ້ຊີວິດຢູ່ໄທພຸ້ນຊະສ່ວນຫຼາຍ. ອັນນີ້ມາຊ່ວງປີໃໝ່ລາວ ສົງການເຮົາຈັ່ງໄດ້ເຫັນໜ້າກັນເທື່ອໜຶ່ງ ພີ່ນ້ອງເອີຍ. ຄັນວ່າຢາກເຫັນຜູ້ແສບຜູ້ສາວງາມໆແດ່ກະຊ່ວງນີ້ແຫຼະ ຊ່ວງສົງການ ຊ່ວງຜູ້ສາວ. ເອົ້າ ມາແຕ່ໄທໃໝ່ ມັນກະພໍເບິ່ງແດ່ ຄົນໃດ ເອົາ ຄົນໃດແບບວ່າດຳໆແຫຼ້ໆ ມັນກະມາແຕ່ໄທໃໝ່ ພໍເບິ່ງແດ່ໃດ ກ້ຽງໆແດ່ຫັ້ນນະ. ຜູ້ໃດງາມຢູ່ແລ້ວກໍງາມເລີຍ. ມາຢູ່ບ້ານເຮົາດຳໄຮ່ດຳນາກໍບໍ່ເຫິງດອກ ແຫຼ້ຄືເກົ່າ. ແຕ່ຕິ ໄປຊະ ສະບາຍດີເດີ ຢູ່ດີມີແຮງ. ສະບາຍດີ. ໂດຍ ໂດຍ. ເບິດຖາມແລ້ວບໍ່? ຮະ? ເບິດແນວຖາມແລ້ວບໍ່? ກະຢ້ານແຫຼະ ຢາກຖາມບໍ່? ບໍ່ ຈະວ່າຢາກຖາມນ້ອງ ວ່າຢາກຖາມນ້ອງຄົນນີ້ເດ້. ຫາກັນຢູ່ 18 ບໍ່ນີ້ກະ? ຊິຖາມຫຍັງອັນນີ້? ແມ່ນວ່າຢາກຖາມນ້ອງຄົນນີ້ຫັ້ນນະ ແລ້ວກໍບໍ່ມີຫຍັງກະ ນ້ອງຜູ້ນີ້ບໍ່ມີແນວເວົ້ານຳລະ. ຮູ້ຢູ່ອັນນີ້ ເຫັນວ່າບໍ່ມີແຕ່ກະຢ່າ. ໄມ້ມາພໍແລ້ວ ຍາວແລ້ວນີ້ກໍໄດ້. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງ ປະມານນີ້ແຫຼະ. ບອລລີກະມີໂອກາດມານັ່ງຄຸຍນຳນ້ອງໆເພິ່ນ ກະໃຫ້ແມ່ຢູລິມານັ່ງຄຸຍນຳ ເພາະວ່າເປັນນ້ອງສາວເພິ່ນ ເປັນນ້ອງ ເປັນລູກພີ່ລູກນ້ອງກັນ ກະໃກ້ໆກັນນີ້ແຫຼະ. ກະບອລລີຍັງບໍ່ໄດ້ເປີດໂຕເປັນທາງການ ມື້ນີ້ກະມີໂອກາດກໍເລີຍມາລົມນຳນ້ອງເພິ່ນ ເພິ່ນກະເວົ້າຈານຳດີວ່າຊັ້ນ. ອາຍຸກະ 21 ປີ ພີ່ນ້ອງ ກຳລັງເປັນສາວ ກຳລັງສ້າງເນື້ອສ້າງໂຕ. ນ້ອງເພິ່ນກະເປັນສາວກຸງເທບ ຫາກະມາແຕ່ທຳງານຢູ່ແຖວຫ້ວຍຂວາງວ່າຊັ້ນ ເປັນຢູ່ຮ້ານອາຫານ ພີ່ນ້ອງເອີຍເນາະ. ກຳລັງເປັນສາວ ກຳລັງໃຫຍ່ວ່າຊັ້ນຊະ. ກະຖາມວ່າຢາກມີຄອບຄົວບໍ່ ເພິ່ນວ່າກະຖ້າມີຜູ້ຖືກມົກຖືກໃຈ ຖ້າອັນນັ້ນກະຢາກໄດ້ຢູ່ວ່າຊັ້ນ. ພໍອັນນັ້ນ ຈັ່ງວ່າກັນ ຢູ່ດີມີແຮງ. ບອລລີກະມາຕໍ່ຈາກຄລິບທີ່ຖ່າຍກັບນ້ອງສຸກີມື້ຄືນນີ້ແຫຼະ. ກະມື້ນີ້ມີໂອກາດມາຖາມນ້ອງເພິ່ນ ທາງນ້ອງປາຍ ປາຍຟ້າ ພີ່ນ້ອງກຳລັງມາແຮງຕອນນີ້ ເພງປາຍຟ້າ. ໂອເຄ ຢູ່ດີມີແຮງ ໂຊກໝານເນາະ. ຝາກນ້ອງໆເພິ່ນແດ່. ໄປແລ້ວ ບາຍບາຍ ພີ່ນ້ອງ.